ແລ້ວຫຍັງກິນເຂົ້າ? ໄມ້ ໜໍ່ໄມ້ກັບ ແຈ່ວປາແດກ ແຈ່ວປາແດກໜ້ອຍ ເຂົ້າເຈົ້າ. ຕອນຢູ່ສວນທຸລຽນບາງປີຊືນນີ້ ປີ 2022 23 ຫັ້ນ ກິນເຂົ້າກັບໝາກທຸລຽນ ເຊົ້າກໍກິນເຂົ້າທຸລຽນ ແລງກໍກິນທຸລຽນ. ນີ້ ຕົວນີ້ແຮງຄັກນີ້. ເອົ້າ ກິນເບິ່ງ ໂຄດແຊບ. ແຊບບໍ່ແມ່? ແຊບ. ແຊບບໍ່ຢາ? ແຊບ. ເບິ່ງໃນພີ່ນ້ອງນີ້ ນັ້ນແຫຼະ. ໄມ້ ແຊບ ສະເລ່ຍຕີນເລ່ຍມືແຫຼະນີ້. ທາງບ້ານບໍ່ເກີດເດີພີ່ນ້ອງເດ້ ທາງບ້ານບ່າວໂກນີ້. ແຕ່ກ່ອນຫັ້ນມັນມີອັນຕົ້ນໜຶ່ງເນາະພີ່ນ້ອງເນາະ ຢູ່ເຮືອນນີ້ແຫຼະ ຕົ້ນໃຫຍ່ເຕີບລະ ພັດວ່າມັນບໍ່ໝາກບໍ່ແມ່ ມັນບໍ່ໝາກ ບໍ່ເກີດ ເອື້ອຍກໍບໍ່ຢູ່ນີ້. ເລ່ຍຕີນ ເລ່ຍມື ແຊບໆ ຄວາມແຊບ. ປີກາຍກໍເອົາມາເຮືອນ ນ້ອຍໆ ມັນກໍແຊບ. ມື້ອື່ນອີກ ມື້ອື່ນອີກ. ຖ້າວ່າ FC ເພິ່ນ ຫຼືວ່າຜູ້ໃຫຍ່ໃຈບຸນເພິ່ນຢາກຊື້ໄປຝາກໄປຕ້ອນ ກໍໄດ້ຄືກັນເນາະພີ່ນ້ອງນະ ຊື້ໄປຝາກໄປຕ້ອນ ແລ້ວດຽວບ່າວໂກກໍຊິຖ່າຍຄລິບ ວ່າຜູ້ໃຫຍ່ຜູ້ນີ້ຊື້ທຸລຽນ ແລ້ວກໍໄປຝາກໃຫ້ຜູ້ນັ້ນ ກໍໄດ້ຄືກັນແບບນັ້ນນະພີ່ນ້ອງນະ ຖ້າວ່າ. ເດ້ ບ້ານບ່າວໂກ ຮອດແລ້ວ ຮອດແລ້ວ. ຈະມີຄົນຢູ່ກັນຢູ່ບໍ່? ຈ້າ. ມາເຖິງແລ້ວຈ້ະ. ຮອດແລ້ວ ຮອດແລ້ວ. ປາ ທຸລຽນ ເອົາທຸລຽນມາ ແຕ່ຖ້າແຕງພຸ້ນແຫຼະ. ໄປ ທຸລຽນຂຶ້ນ ສີ່ໜ່ວຍ. ໂອ້ ໜັກ ມັນໜັກ. ມາຮອດເຮືອນຮອດຊານແລ້ວພີ່ນ້ອງເອີຍ ມາແຕ່ທ່າແຕງ ໄປສວນທຸລຽນມານີ້. ໂອ້ໂທ້ ເອົາອັນນັ້ນຕິ ແລ້ວຫຍັງກິນເຂົ້າ? ໄມ້ ໜໍ່ໄມ້ກັບ ແຈ່ວປາແດກ ແຈ່ວປາແດກໜ້ອຍ ເຂົ້າເຈົ້າ. ມາ ຖ້າເບິ່ງຢູ່ນີ້ນີ້ ເຮືອນຄົວນີ້ລະ ໄປເຮືອນຄົວ. ໂອ້ ອຶບປາ ເຫັນຢູ່ບໍ່? ຖ່າຍເບິ່ງ ມາ ຮະ ກໍບໍ່ກິນນະ. ໂອ້ ໜໍ່ໄມ້ ໃສ່ມີດລະ. ເດ້ ບົນຕີນຫັ້ນ. ມາ ເດ້ ເຫຼື້ອມຕາ. ທົດສອບເບິ່ງ. ມາກິນທຸລຽນພີ່ນ້ອງເອີຍ ເອົາທຸລຽນມາເຮືອນ ເພາະວ່າພໍ່ແມ່ກໍບໍ່ທັນໄດ້ກິນເດ້. ມື້ນີ້ແຫຼະຈະໄດ້ກິນນຳກັນນີ້ ທຸລຽນນີ້ ມາແຕ່ສວນບໍ່ກິນນີ້. ໃໝ່ຂ້ອຍ ໄຟໄໝ້. ພໍ່ບໍ່ທັນມາບໍ່? ຍັງ. ພໍ່ເຕົ້າເດ? ຫຼານກໍບໍ່ຢູ່ພີ່ນ້ອງເອີຍ ລູກເອື້ອຍນັ້ນນະບໍ່ຢູ່. ນີ້ ເຮົາກໍໄປສວນມື້ນີ້. ອາຈານມາແບບ ມີອາຈານ ຖ້ວຍກໍໄດ້. ຢູ່ໄທລະເຫັນເຂົາປອກງ່າຍໆ ພີ່ນ້ອງເອີຍ. ຢູ່ລາວລະຍາກເດີ ປອກທຸລຽນນີ້ ມັນບໍ່ງ່າຍນະຈ໊ະ. ເຂົາວ່າປອກຕາມລອກມັນ. ຫຸຍ ຫາກເກືອບແທງມືຕົວເອງ. ເອີຍ ທຳໄມມັນງ່າຍ? ແມ່ເຖົ້າກິນໄດ້ບໍ່? ອຸ້ຍ ອຸ້ຍ ຊື້ບໍ່ໄດ້ ເພາະວ່າເພນນະໄປສົ່ງວຽກເພ. ນີ້ພີ່ນ້ອງເອີຍ ບໍ່ຍອມໄປ. ໂອ້ ພີ່ ເຫັນຍັງບໍ່ລະ? ເອີ ອຶບ ອຶບ ປາ ນີ້ ເຂົ້າໜຽວບໍ່ລະເຂົ້າເຈົ້າ? ເອີ ຄິດວ່າເຂົ້າໜຽວກິນກັບເຂົ້າ ເພາະວ່າເບົາໂກຢູ່ສວນຕອນນັ້ນພີ່ນ້ອງເອີຍ ຈະເປັນຫວັດນັ້ນ ຂີ່ມາແຕ່ທ່າແຕງພຸ້ນ. ຕອນຢູ່ສວນທຸລຽນບາງປີຊືນນີ້ ປີ 2022 23 ຫັ້ນ ກິນເຂົ້າກັບໝາກທຸລຽນ ເຊົ້າກໍກິນເຂົ້າທຸລຽນ ແລງກໍກິນທຸລຽນ. ນີ້ ພີ່ ມາແມ່ ແມ່ມາກິນນີ້. ລຸກ ນີ້ ໃສ່ກະໂຕກນີ້ຕິ ນັ້ນລະ ຫຍັງ? ບອກມັນເຖົ້າໄປ ໄປໄດ້ບໍ່? ໄປໄດ້ລະ ມາກິນຢູ່ນີ້ນີ້ແຫຼະ ມັນຈະຄັກ ຢູ່ຫັ້ນສຽງໂທລະທັດແດ່. ຖືຕິລະ ຖືອັນ ຖືປິ່ນມາທາງນີ້ຕິ ເຫັນຢູ່ ແຈ້ງຢູ່. ແມ່ເຖົ້າກໍບໍ່ສະບາຍ. ນີ້ ຕົວນີ້ແຮງຄັກ. ເບິ່ງເຂົາເຈົ້າປອກຫັ້ນ ຈວດ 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 ຄືງ່າຍເຮີ້ຍ ມັນມາປອກເລີຍ ຍາກ ຍາກເດ້. ໂອ້ ຈ່າຍຫຼັກ. ນີ້ ເອົາ ມາ ບໍ່ຕັງເດີ ໃຫ້ຕັງຄັບ. ແມ່ເຖົ້າບໍ່ສະບາຍພີ່ນ້ອງເອີຍ ລຸກບໍ່ໄດ້. ປາ ໂຕນີ້ແຮງຄັກນີ້. ນີ້ ໂຕນີ້ແຮງຄັກນີ້ ຄັກໆ ງາມຄັກ. ເອົາ ກິນເບິ່ງ. ນີ້ແມ່ຢູ່ເບິ່ງນີ້ຕິ ຈຶ່ງເຫັນ. ໂຕນີ້ໃຫຍ່ຊິ ເອົາຈົງມາບໍ່ພໍ. ເອີ ໂຕໃຫຍ່ນີ້ ເຍືອງແຕ່ລະ ມັນເຍືອງຈຶ່ງແຈກ. ໃນຮອບຫຼາຍປີທີ່ບໍ່ໄດ້ກິນພີ່ນ້ອງ. ບີບອີກບາດໜຶ່ງ ເອີ ມັນຈຶ່ງແຈ້ງ. ເຍືອງໃສ່ເຂົ້າ ຕິປະໃສ່ເຂົ້າຫັ້ນ. ເອີ ນີ້ທຸລຽນພີ່ນ້ອງ. ຢາກແລ້ວເນາະ. ມາທີໜຶ່ງ. ເອົາ ເດມັນ ລອງບົດ ບໍ່ຊິຍັງຊິໄດ້ ບໍ່ແມ່ນໝາກໝີ່. ດູຈິນີ້ ກໍບາງຕົ້ມກິນ ຈານຕະດຸຍບົດ ໄດ້ບໍ່ນະ? ເອົາມາເຢຈູລະຕອນເລີຍເບີ ສວນນະກະເຈີສນະບົດ ຢຽບດືນໄດ້ທີ່ກລອງມີກລອງເອັນ. ໂຕນີ້ໃຫ້ອີ່ພໍ່ ໂຕນີ້ ມື້ໜ້າໃຫ້ນ້າບ່າວ. ມື້ນີ້ກິນຢູ່ເຮືອນປ້າໜູນະ ນີ້ພີ່ນ້ອງນີ້. ຈະໄປຮອດສວນເລີຍບໍ່? ພໍດີສຸກພີ່ນ້ອງເອີຍ ພໍດີແຊບ. ເພາະວ່າປົກກະຕິກິນກັບເຂົ້າລະພີ່ນ້ອງ ມື້ນີ້ແມ່ລາວບໍ່ໄດ້ຫຸງເຂົ້າ ບໍ່ໄດ້ໜຶ້ງເຂົ້າ ປຸກໃນມັນນີ້. ເອົ້າ ປຸກແຕ່ວ່າ ບໍ່ຢາກອີກບໍ່? ເກີດມາ ບໍ່ແມ່ນດິນຮ້ອນ ຈຸຕິນີ້ຕື່ເລັງໂພດເປັດ ເປັດຈຸຂັບເລນຕິດ. ມື້ນີ້ກະເປັນຄົນແລກຂອງທີມງານ ກໍຄືບ່າວຕູນກັບນ້ອງບອງເພິ່ນໄດ້ກິນພີ່ນ້ອງເອີຍ. ທຳອິດກໍບໍ່ຮູ້ແລ້ວ ເຂົາກໍບໍ່ຮູ້ແລ້ວວ່າຊິເອົາໄປໃຫ້ໃຜຫັ້ນນະ. ພໍດີບັງເອີນອັນນ້ອງບອງເພິ່ນໄປອີຫຍັງ ໄປໂຮງໝໍຫັ້ນ ໄປຕວດຄັນນະເນາະ. ແລ້ວກໍຂ່າວດີທາງເພິ່ນເນາະພີ່ນ້ອງເນາະ ວ່າເພິ່ນໄດ້ລູກຜູ້ຍິງພີ່ນ້ອງເອີຍ. 5 ເດືອນບໍ່ ໄດ້ຍິນບ່າວຕູນເພິ່ນວ່າ ຈັກຫ້າຈັກຫົກ. ໂຄດແຊບ. ແຊບບໍ່ແມ່? ແຊບ. ແຊບບໍ່ຢາ? ແຊບ. ເບິ່ງໃນພີ່ນ້ອງນີ້ ນັ້ນແຫຼະ. ໃນ ແຊບ ສະເລ່ຍຕີນເລ່ຍມືແຫຼະນີ້. ທາງບ້ານບໍ່ເກີດເດີພີ່ນ້ອງເດີ ທາງບ້ານບ່າວໂກນີ້. ແຕ່ກ່ອນຫັ້ນມັນມີອັນຕົ້ນໜຶ່ງເນາະພີ່ນ້ອງເນາະ ຢູ່ເຮືອນນີ້ແຫຼະ ຕົ້ນໃຫຍ່ເຕີບລະ ເພາະວ່າມັນບໍ່ໝາກບໍ່ແມ່ ມັນບໍ່ໝາກ ບໍ່ເກີດ. ມັນໃຫຍ່ຢູ່ ແຕ່ມັນບໍ່ໝາກຂະໜາດພີ່ນ້ອງເດີ. ຕົວນີ້ບຸຊິສຸກຫຼືບໍ່? ມັນປະໃນມັນຊິ ເອື້ອຍກໍບໍ່ຢູ່ນີ້. ເຫຼືອຕີນ ເຫຼືອມື ແຊບໆ. ຄວາມແຊບ ປີກາຍກໍເອົາມາຄືກັນ. ຄົວຫຍັງ ໃຫ້ແມ່ລຽກຄັນຊອກຢູ່ບໍ່? ລຽກໃຫ້ຄັນລຽກເຖິງຄັນຊອກ. ວ້າວ ຕົວນີ້ກໍສຸກຄັກກັນເດ້. 4 ໂມງ 5 ໂມງໂທຈະກຳລັງອອກ 6 ໂມງ ອອກແຕ່ພຸ້ນ. ງົວຕິບໍ່ໄປເບິ່ງນີ້ ລັດກໍບໍ່ມາ ໃຫ້ໄປຊື້ນ້ຳມັນ ນ້ຳມັນບໍ່ມີໃສ່ລົດ ມາເຖົ້າຈົນມີພາຍຸ. ອະໄລຄັບເນ່ຍ. ວ້າວ. ປອກບໍ່ງາມເດີພີ່ນ້ອງເດີ. ໂອ້ ເພິ່ນຂາຍບໍ່? ຂາຍ. ຕໍ່ເມືອຫັ້ນເດ້. ເທົ່າໃດເພິ່ນຂາຍ? ຕົ້ນລະພັນ. ຕົ້ນລະພັນ. ຈັກພັນ? ນີ້ ໂອ້ ມັນກະດັງຕົວນີ້ ມັນກະດັງຫັ້ນຕິ ກະດັນມັນອັນນັ້ນ. ໂອ້ ຕົວນີ້ບໍ່ຫຼາຍເດີ ຕົວນີ້. ມື້ອື່ນຊິໄປສວນ. ໃສ່ລຸງບໍ່? ໄປຈອບທຸລຽນ ບໍ່ມີໃຜນອນຢູ່ຫັ້ນ ຖ້າບິນໄປນອນບໍ່. ນີ້ ປອດໂທ້ ເອົາຕົວນີ້ປະໃຫ້ພໍ່ຊະ. ມື້ອື່ນຈະໄປໃໝ່ ໄປເອົາໃໝ່ ໃຫ້ນ້າບ່າວໄປນຳ ໃຫ້ນ້າບ່າວມານີ້ໄວ້ມື້ອື່ນ ໄປແລ້ວກໍມາກິນຢູ່ນີ້ ມາປະຢູ່ນີ້ ກິນຢູ່ນີ້. ນີ້ມັນເນົ່າ ມັນຈາງ. ຈາງບໍ່? ບໍ່ຫວານ. ຈາງມັນອັນນັ້ນ ມັນກະດັງ. ກະຕິບໍ່? ກະເບິ່ງຫັ້ນ ຈັກ ບາງທີຊິໄປປູກຢູ່ສວນວ່າ ເພື່ອມັນເກີດ ແຕ່ຢາກໄດ້ອັນໃນທຸລຽນໝອນທອງເດ້ ໂຕຂອງອັນນັ້ນ FC ເພິ່ນວ່າຫັ້ນ ໂຕນັ້ນຄືຊິຄັກ ໝອນທອງແທ້ຫັ້ນນະ. ນີ້ເປັນທຸລຽນອັນນັ້ນພີ່ນ້ອງເອີຍ ທຸລຽນພື້ນບ້ານ. ໃຜມາ? ກິນເລີຍເວີຍ. ບຸນວາສະໜາຊິກິນໝາກທຸລຽນ. ເອົ້າ. ໂອ້ ຖ່າຍຮູບຕິ ສົ່ງໃຫ້ລຸຍເບິ່ງ ກໍຖ່າຍສົ່ງໃຫ້ລຸຍ. ສົ່ງອີ່ຫຍັງຈັກໜ້ອຍບໍ່ຮອດໂຕນັ້ນ. ເອີນະ ແມ່ນແຫຼະ. ລະກິນ ສົ່ງແຕ່ເນາະ ຫຼານກໍຊິໃຫ້ຫັ້ນ. ຈັກໜ້ອຍອາເຊນໃຫ້. ເລຍໆ ແມ່ເຖົ້າ ເລຍໆ ຍົກ ແຊບແມ່ເຖົ້າວ່າ. ແຊບ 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 ແຊບ. ເຊນເມືອ ເມືອມື້ໃດ ມື້ວານບໍ່? ມື້ນີ້ບໍ່ຈະໄປເອົາ. ເອີ ລຸງຢູ່ບໍ່? ຢູ່ ເພິ່ນມາແຕ່ຊຽງຫຼວງ. ມັນແຊບ ມັນກະດັງ. ເອີ ໂຕມັນແຊບເບິດແລ້ວຂ້ອຍກິນ. ເອົ້າ ບໍ່ແຊບເວີຍ. ໜ່ວຍລິໃນໃຫ້ຢຽບຂະໜາດເລີຍ. ນ້ອຍໂຕນີ້ລະໃຫຍ່ກວ່າ. ມັນນ້ອຍໆ ມັນກະແຊບ. ມື້ອື່ນອີກ ມື້ອື່ນອີກ. ຈະໃຫ້ແມ່ນແຕ່ວ່າລັດ ບໍ່ເຫັນ. ມື້ອື່ນອີກ ມື້ອື່ນຈຶ່ງຊິເອົາມາ ຖ້າໄປ. ບໍ່ແຊບເລີຍ. ລຸງໃຫ້ໄປນອນສວນເລີຍ ຄ້ານໄປນອນມື້ນີ້ນີ້. ເອົ້າ ພີ່ນ້ອງເອີຍເນາະ ເປີດພາບມາກະເຫັນໜ້າເຫັນຕາກັນຢູ່ອັນບ່ອນແລ້ວ ພີ່ນ້ອງເອີຍເນາະ. ກະເມື່ອກີ້ກະທັງພໍ່ ແລ້ວກະແມ່ ແລ້ວກະແມ່ເຖົ້າ ຍ່າບໍ່ ເຂົາເຈົ້າເອີ້ນຫັ້ນ ແມ່ຂອງແມ່ຫັ້ນນະ ເພິ່ນກະບໍ່ສະບາຍ ພີ່ນ້ອງເນາະ. ກະຫາກະເປັນມື້ຊືນນີ້ບໍ່ ເພິ່ນບໍ່ສະບາຍຫັ້ນນະ. ແລ້ວກະຈາກທີມງານນະ ພີ່ນ້ອງເນາະ ຈາກບ່າວຕູນ ແລ້ວກະນ້ອງບອງ ເພິ່ນໄດ້ກິນທຸລຽນ ແລ້ວກະບັງເອີນບ່າວໂກໄປຫາສວນ ໄປສວນທຸລຽນເນາະ ພີ່ນ້ອງເນາະ ໄປສວນທຸລຽນ ແລ້ວກະເລີຍເກັບອັນໝາກທຸລຽນນະ ມາຝາກທາງແມ່ ແລ້ວກະພໍ່ ຫຼືວ່າທາງຄອບຄົວຂອງບ່າວໂກເນາະ ພີ່ນ້ອງເນາະ. ກະມາກະຄ່ຳ ພີ່ນ້ອງເນາະ ເມື່ອກີ້ກະຫຼິ້ນກິລາແດ່ ແລ້ວຫຼິ້ນກິລາກະເລີຍເດີນທາງກັບມາເລີຍ ມາບ້ານ ພີ່ນ້ອງເນາະ. ກະທຸລຽນກະເລີ່ມສຸກແລ້ວເດີ ພີ່ນ້ອງເດີ ເລີ່ມສຸກແລ້ວ ແຕ່ວ່າບໍ່ທັນຫຼາຍນະ. ແລ້ວກະທາງທີມງານກະຄືບ່າວໂກເວົ້າເບື້ອງຕົ້ນເນາະ ພີ່ນ້ອງເນາະ ເວົ້າເບື້ອງຕົ້ນກະຄືຢາກຊວນເຂົາເຈົ້າໄປ ແບບວ່າໄປຫຼິ້ນ ຫຼືວ່າໄປທ່ຽວ ໄປຊົມ ຫຼືວ່າໄປກິນອັນໝາກທຸລຽນຢູ່ສວນນັ້ນແຫຼະ ພີ່ນ້ອງເນາະ. ທາງອັນໝູ່ເພື່ອນຫັ້ນ ຫຼືວ່າທາງທີມງານຫັ້ນນະ ຢາກໄປຊວນໄປຫັ້ນ ຫຼືວ່າເຮົາຊິໄປໃຫ້ເຂົາເທື່ອລະໜ້ອຍ ຢ້ານມັນບໍ່ພຽງບໍ່ພໍຫັ້ນນະ ຢ້ານເຈົ້ານັ້ນເຂົາຊິວ່າ ເອີ ຜູ້ໜຶ່ງບໍ່ໄດ້ ຜູ້ໜຶ່ງໄດ້ຫັ້ນນະ. ກໍຄືເຮົາໄປກິນ ໄປທ່ຽວ ໄປຖ່າຍຮູບ ໄປຖ່າຍຄລິບອີ່ຫຍັງຢູ່ສວນ ໄປກິນຢູ່ສວນເລີຍນະ ແຕ່ວ່າເຮົາຊິເອົາເມືອນີ້ ມັນບໍ່ໄດ້ເດີພີ່ນ້ອງເດີ. ອັນນີ້ກໍເວົ້າຄວາມຈິງເລີຍເນາະ ກໍຄືເຮົາໄປກິນນີ້ແມ່ນເຮົາໄປກິນໄດ້ຢູ່ສວນພີ່ນ້ອງ ແຕ່ວ່າເຮົາຊິເອົາເມືອມານີ້ກໍເກງໃຈທັງລຸງແລະປ້ານະພີ່ນ້ອງເນາະ ເຮົາຊິເອົາເມືອນະ ກໍເກງໃຈເພິ່ນ. ມີແຕ່ວ່າທາງທີມງານນີ້ຢາກໃຫ້ທີມງານໄປກິນຢູ່ສວນ ໄປກິນຢູ່ສວນແລ້ວກໍອີ່ມຢູ່ສວນໄປຫັ້ນນະ ທີ່ເຫຼືອກໍແມ່ນໃຫ້ເພິ່ນຂາຍຕໍ່ພີ່ນ້ອງເນາະ ຂາຍທຸລຽນຕໍ່ເນາະພີ່ນ້ອງເນາະ. ກໍຄືບໍ່ຢາກເອົາຈາກສວນລາວຫັ້ນມາຫັ້ນນະ ແບບເຮົາກໍເກງໃຈຄືກັນນະພີ່ນ້ອງເນາະ ເຮົາກໍເກງໃຈທັງປ້າແລະລຸງຄືກັນ. ມີແຕ່ວ່າໄປຢູ່ສວນແລ້ວໄປກິນເຂົ້າກິນນ້ຳ ຫຼືວ່າກິນທຸລຽນຢູ່ສວນແລ້ວກໍແລ້ວໄປຫັ້ນນະ. ຖ້າວ່າຊິເອົາໄປໃຫ້ຜູ້ນັ້ນ ໄປໃຫ້ຜູ້ນີ້ ຈັກໜ້ອຍວ່າປ້າລຸງວ່າ ຈັກໜ້ອຍວ່າປ້າລຸງເພິ່ນຊິວ່າ ບ່າວໂກລັກຂາຍຫັ້ນນະ ຈັກໜ້ອຍ ເອີ ເອົາໄປໃຫ້ຜູ້ນັ້ນລັກຂາຍ. ທີ່ຈິງແລ້ວມັນບໍ່ແມ່ນເຮົາລັກຂາຍພີ່ນ້ອງເນາະ ຫຼືວ່າ ຖ້າວ່າ FC ເພິ່ນ ຫຼືວ່າຜູ້ໃຫຍ່ໃຈບຸນເພິ່ນຢາກຊື້ໄປຝາກໄປຕ້ອນ ກໍໄດ້ຄືກັນເນາະພີ່ນ້ອງນະ ຊື້ໄປຝາກໄປຕ້ອນ ແລ້ວດຽວບ່າວກູກໍຊິຖ່າຍຄລິບ ວ່າຜູ້ໃຫຍ່ຜູ້ນີ້ຊື້ທຸລຽນ ແລ້ວກໍໄປຝາກໃຫ້ຜູ້ນັ້ນ ກໍໄດ້ຄືກັນແບບນັ້ນນະພີ່ນ້ອງນະ. ຖ້າວ່າຈະໃຫ້ບ່າວກູນີ້ໄປເອົາ ແບບວ່າ ເອົາຂອງປ້າແລ້ວໄປແຈກໃຫ້ເຂົາຫັ້ນນະ ແບບແຈກຟຣີກໍໄດ້ຢູ່ ແຕ່ວ່າຢ້ານ ອັນ ເຈົ້າໜ້າທີ່ຜູ້ໜຶ່ງວ່າ ໂອ້ຍ ຕົວເອງກໍບໍ່ໄດ້ ຕົວເອງກໍບໍ່ໄດ້ຫັ້ນນະ ມັນເປັນແນວນັ້ນພີ່ນ້ອງ. ກໍສຳລັບທີມງານຫັ້ນນະ ທີມງານຄືນ້ອງເດີມ ນ້ອງສາລີ ນ້ອງອັນ ແບບນັ້ນ ບາງທີກໍຊິໄປສວນ ຫຼືວ່າບ່າວຕູນ ບ່າວເຈັບຫັ້ນ ຊິພາໄປສວນ ໄປກິນຢູ່ສວນນະພີ່ນ້ອງ ໄປກິນທຸລຽນຢູ່ສວນແລ້ວຫັ້ນ ກໍຈຶ່ງໄປຖ່າຍຄລິບຫາຕໍ່ພີ່ນ້ອງເນາະ. ຫຼືວ່າທາງຜູ້ໃຫຍ່ເພິ່ນຢາກຊື້ ແລ້ວກໍຊິໃຫ້ບ່າວກູໄປຝາກໃຫ້ຜູ້ນັ້ນ ຫຼືວ່າໃຫ້ຜູ້ນັ້ນຜູ້ນັ້ນກໍໄດ້ຄືກັນພີ່ນ້ອງ. ດຽວຊິຖ່າຍຄລິບຖ່າຍຫຍັງຫັ້ນນະ. ມື້ນີ້ກໍໄດ້ເອົາທຸລຽນມາໃຫ້ທາງຄອບຄົວ ຫຼືວ່າພໍ່ແມ່ນຳພີ່ນ້ອງເນາະ. ພໍ່ແມ່ກໍບໍ່ສູ້ໄດ້ກິນດອກພີ່ນ້ອງ ເຖິງວ່າຊິເປັນພີ່ນ້ອງກໍບໍ່ສູ້ໄດ້ລົງໄປທາງສວນຫັ້ນນະ. ແຕ່ກ່ອນນີ້ລົງໄປແລ້ວກໍໄປເຮັດວຽກຊ່ອຍລຸງ ແລ້ວກໍກິນພີ່ນ້ອງ ກິນຢູ່ສວນຫັ້ນເລີຍ. ແຕ່ວ່າຊິເອົາມານີ້ກໍແບບວ່າບໍ່ຢາກໃຫ້ເອົາມາ ບໍ່ຢາກແນະນຳໃຫ້ເອົາມານະ ມາກິນຢູ່ເຮືອນ ມີແຕ່ວ່າກິນຢູ່ຫັ້ນແລ້ວກໍແລ້ວໄປຫັ້ນນະ. ທີ່ເຫຼືອກໍຄືປີນີ້ເນາະພີ່ນ້ອງເນາະ ປີນີ້ນີ້ບໍ່ມີຜູ້ໃດ ອັນ ເຝົ້າສວນນອນສວນໃຫ້ເພິ່ນນະພີ່ນ້ອງເນາະ ບໍ່ມີ. ເພາະປີກາຍນີ້ຍັງ ປີກາຍນີ້ຈັກມີບໍ່ ເຮົາກະບໍ່ຈື່ນຳພີ່ນ້ອງເນາະ. ປີຊືນນີ້ ເພາະວ່າບ່າວໂກກະຢູ່ນຳເພິ່ນດົນນະເດ້ ດົນກະພຸ້ນແຫຼະ ຕັ້ງແຕ່ນ້ອຍໆພຸ້ນແຫຼະພີ່ນ້ອງ. ແລ້ວກະໄປຢູ່ສວນທຸລຽນ ນອນຄົນດຽວຢູ່ເຮືອນ ຢູ່ສວນທຸລຽນ ຢູ່ເຮືອນຫັ້ນ. ຕອນເຊົ້າກະຕື່ນມາກະກິນເຂົ້າກັບໝາກທຸລຽນ ທ່ຽງກະຕື່ນມາກະກິນເຂົ້າກັບໝາກທຸລຽນຄືກັນ. ແລ້ວຊິແລງໆນະພີ່ນ້ອງ ຊິແລງໆ ບາງທີຖ້ຽວໜຶ່ງກະຈຶ່ງເອົາລົດວິບາກນະ ເອົາລົດວິບາກເຮັດເປັນສອງຂ້າງນະ ແລ້ວກະແກ່ເພິ່ນ ແກ່ແລ້ວເນາະພີ່ນ້ອງ ແກ່ແລ້ວກະກັບມາຄືນອີກ ກັບມານອນສວນຄືເກົ່າພີ່ນ້ອງ. ແຕ່ກ່ອນນັ້ນນອນຜູ້ດຽວເດ້ ກະຢ້ານຄືກັນເນາະພີ່ນ້ອງ ຢ້ານຄືຄ່ຳຈັ່ງຊີ້ເນາະ ໂອ້ຍ ກິນເຂົ້າແລ້ວກະຄືປະມານ 4 ໂມງເນາະ 4 ໂມງເຮົາເລາະເກັບທຸລຽນ ເກັບແລ້ວກໍຍູ້ເລາະມາເກັບ ແລ້ວກໍມາປະຢູ່ເຮືອນ ທຸລຽນຫັ້ນຢູ່ໃນເຮືອນ ອັດປະຕູປະຕ່າງຂຶ້ນນອນ ຫຼິ້ນໂທລະສັບແຕ່ກີ້. ເດິກໆມານີ້ກະບາງທີກໍນອນ ບາງທີກໍເປີດເພງຂ້າງຫູນີ້ແຫຼະ ເປີດເພງດັງໄປເລີຍ. ຢ້ານແຕ່ຢ່າງດຽວພີ່ນ້ອງເນາະ ໜຶ່ງກໍຢ້ານເຂົາຂຶ້ນມາຕີມາຂ້າມາຫຍັງຫັ້ນແຫຼະ ສອງມາກໍຢ້ານຜີອຳພີ່ນ້ອງ ຢ້ານແຕ່ໂຕນັ້ນ. ເຮົາກໍເລີຍເປີດເພງດັງໆຊະ ຢູ່ບ່ອນນອນຫັ້ນ. ກໍປະມານນັ້ນເນາະພີ່ນ້ອງເນາະ. ຫຼັງຈາກນັ້ນກໍທາງບ່າວໂກເອງກໍຍ້າຍມາຢູ່ເຮືອນນີ້ ປີ 2024 ທີ່ເຫຼືອກໍມີແຕ່ເພິ່ນຈ້າງເຂົາເອົາໄປນອນສວນ ບາງທີກໍເພິ່ນເອງໄປນອນເນາະ. ເອົາ ທ້າຍນີ້ກໍບ່າວໂກກໍບໍ່ມີຫຍັງເດີພີ່ນ້ອງເດີ. ຂອບບຸນຂອບຄຸນເນາະ ທາງຜູ້ໃຫຍ່ໃຈບຸນທຸກທ່ານເພິ່ນ ທີ່ເບິ່ງຄລິບບ່າວໂກແຕ່ຕົ້ນຈົນຈົບເນາະພີ່ນ້ອງເນາະ. ທ້າຍນີ້ກະບ່າວໂກຊິຂໍຕົວລາໄປກ່ອນເດີພໍ່ແມ່ພີ່ນ້ອງເນາະ. ທ້າຍນີ້ກະບໍ່ມີຫຍັງມາກມາຍເນາະ ມື້ອື່ນ ຫຼືວ່າມື້ຕໍ່ໄປກະຊິຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງໄດ້ຊົມເນາະພີ່ນ້ອງ ຫຼືວ່າຊິໄປເລາະສວນ ຫຼືວ່າໄປຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງໄດ້ຊົມອີກຄັ້ງເນາະພີ່ນ້ອງເນາະ. ທ້າຍນີ້ກະບ່າວໂກຂໍຕົວລາໄປກ່ອນເດີພີ່ນ້ອງເດີ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າເດີພີ່ນ້ອງເດີ. ບາຍບາຍ.